ຄວາມຄິດຂອງມາກຣົງໄດ້ເລີ່ມຮັບຮູ້ຊາບຊຶມເຂົ້າໄປແລ້ວໃນຕອນນີ້. ຄົນຝຣັ່ງເສດໄດ້ເຂົ້າໃຈແລ້ວວ່າ ການສົງຄາມຄືເສດຖະກິດ. ເຂົາຮ້ອງວ່າ Préparer la guerre, c'est pour la paix. ເຫັນບໍ່ພີ່ນ້ອງ? ຝຣັ່ງເສດໄດ້ຕຽມແລ້ວ, ຕຽມຜະລິດຍົນຣາຟານ, ຕຽມຜະລິດຍົນຊະນິດຂອງຝຣັ່ງເສດນັ້ນຫຼາຍຊະນິດ. ອັນນີ້ແຫຼະພີ່ນ້ອງ, ອາວຸດລູກປືນເຊຊາກໍຜະລິດຂຶ້ນມາ ໄດ້ຜົນໃນສົງຄາມຢູເຄຣນນັ້ນ, ປືນເຊຊາເກີດປະໂຫຍດ, ມີປະສິດທິພາບກັບປືນສະວີເດັນ, ເພາະວ່າມັນເຄື່ອນທີ່ໄດ້, ຍິງໄກ 40 ກິໂລແມັດຫາ 50 ກິໂລແມັດ ແລະ ຍິງເຂົ້າເປົ້າອີກ, ຍິງເຄື່ອນທີ່, ລູກປືນກໍປະຈຳການໃສ່ເຕັມອັດຕາ ແລ້ວແລ່ນເຂົ້າໄປຍິງ, ຍິງແລ້ວກໍເຄື່ອນໜີ. ນີ້ ອາວຸດຂອງຝຣັ່ງເສດນັ້ນມີຄຸນນະພາບ ຕິດອັນດັບໂລກໃນຕອນນີ້, ເປັນທີ່ຕ້ອງການຂອງຕະຫຼາດ, ທຸກໆປະເທດຕ້ອງການ, ລາຄາກໍພໍຊື້ໄດ້, ພໍຟັງໄດ້. ນີ້ ແລະ ອາວຸດຕິດເຄື່ອງບິນຣາຟານ, ຕິດເຄື່ອງບິນມິຣາຈ, Air to Air, Air to Ground ເປັນອາວຸດທີ່ຄວາມຕ້ອງການຂອງສົງຄາມໃນເວລານີ້. ຢູເຄຣນໄດ້ອາວຸດເຫຼົ່ານີ້ມາ, ທ້າວຣັດເຊຍໄດ້ແລ່ນໄປຫາເກົາຫຼີເໜືອ, ທ້າວຊອຍກູແລ່ນໄປກົ້ມກາບບັກເກົາຫຼີເໜືອອີກແລ້ວ, ເພາະວ່າອາວຸດໝົດ. ປືນຄອກຊານຂອງເກົາຫຼີເໜືອໝູນເບິດແລ້ວ, ລູກປືນກະເບິດ, ຖືກຢູເຄຣນທຳລາຍ, ໂດຣນຢູເຄຣນຈັດການລາບຄາບ, ແກ່ມາເທົ່າໃດກໍລາບຄາບ, ປືນຄອກຊານເກົາຫຼີເໜືອ. ທະຫານເກົາຫຼີເໜືອກໍຕາຍໄປເປັນພັກເປັນເບືອ. ທະຫານຣັດເຊຍທີ່ລອດທໍ່ມາຕີ ວ່າລອດມານັ້ນ ສ້າງລະຄອນນັ້ນ ກໍກາຍເປັນ 700-800 ຄົນຕິດປອດ, ປອດຫາຍໄປເບິດ, ຕາຍ. ສ້າງລະຄອນວ່າຕົວເອງລອດທໍ່ມາຕີ, ທີ່ຈິງແລ້ວຢູເຄຣນຖອນອອກເອງ, ອາເມລິກາບອກໃຫ້ຖອນ. ແລ້ວຣັດເຊຍບໍ່ຖືຕາມນັ້ນ, ໄລ່ລ່າຍິງ. ໄປບອກໃຫ້ເຂົາຖອນ, ຄ້ຳປະກັນວ່າບໍ່ເຮັດຫຍັງ, ແຕ່ແລ້ວໄລ່ຍິງເຂົາ. ໃນເມື່ອເຂົາຖອນອອກມາໝົດຈາກແຄວ້ນເຄີສນັ້ນ, ເຂົາກໍມາຕັ້ງຖານທັບຕຽມພ້ອມໄວ້ ຕອບໂຕ້ຣັດເຊຍຢ່າງໜັກ ແລະ ສະສົມ. ຣັດເຊຍຂົນປືນໃຫຍ່ ປືນນ້ອຍ ປືນທຳມະພີ ຄອກສອກຄອກຊານມາອ້ອມໄວ້. ຢູເຄຣນເຂົາກໍໃຊ້ປືນໄຮມາ ໃຊ້ປືນເຊຊາ ໃຊ້ປືນຮາວິດເຊີອາເມລິກາ ໃຊ້ສະຕອມຊາໂດ ໃຊ້ຕໍຣັສ ໃຊ້ຍົນ F-16 ໃຊ້ຍົນມິຣາຈ ເຂົ້າໄປຍິງເຖິງດິນແດນຣັດເຊຍ ພີ່ນ້ອງ. ຣັດເຊຍຍ່ຳແຍ່ທີ່ສຸດໃນເວລານີ້. ທໍ່ນ້ຳມັນ, ສາງນ້ຳມັນ, ຄັງນ້ຳມັນໄໝ້ບໍ່ທັນຈົບປານນີ້ ພີ່ນ້ອງ. ທຸກແຫ່ງທຸກຫົນບໍ່ມີດິນແດນໃດປອດໄພ. ຢູເຄຣນຍັງສາມາດສົ່ງໂດຣນໄປຈັດການບໍ່ນ້ຳມັນ, ປ້ຳນ້ຳມັນເຖິງ 1,400 ກິໂລແມັດ ພີ່ນ້ອງ. ຈັກໄກ ຈັກໄກ. ຢູ່ໃສກໍບໍ່ມີບ່ອນປອດໄພ. ຣັດເຊຍໃນຕອນນີ້ ກືນບໍ່ເຂົ້າຄາຍບໍ່ອອກ, ຕີນເຕົ່າຕົກສະຫຼາມ. ຂອບຄຸນ ອ່ານພາສາໄທເກັ່ງມາກ ຜົມສະກົດຄຳຜິດ ລຸງມາສາມາດເດົາອ່ານອອກໄດ້ ຈິງໆ ຄັບ ສຸດຍອດຄັບ. ໂອ້ ກໍພະຍາຍາມອ່ານໄປເນາະ. ຂອບຄຸນມາກຄັບ. ປືນເຊຊາຍິງໄດ້ເຖິງ 80 ກິໂລແມັດ ລຸງໂພວ່າ. ນີ້ແຫຼະ ມັນເກີດໝາກເກີດຜົນ ໂຮງງານປືນເຊຊາເກີດຂຶ້ນ ຂະຫຍາຍຂຶ້ນ ຄົນຝຣັ່ງເສດມີງານທຳ ຄົນຝຣັ່ງເສດໄດ້ງານທຳດີໃຈ ແຕ່ກ່ອນກິນໂຊມາ ແຕ່ກ່ອນວ່າງງານ ກິນເງິນແວວແຟ ກິນເງິນແອັດໂຊຊຽນ ແຕ່ຕອນນີ້ຈະມີງານທຳ. ຝຣັ່ງເສດຈະຜະລິດອາວຸດ ຕັ້ງໂຮງງານຜະລິດອາວຸດ ປ້ອນຢູໂຣບ ປ້ອນທຸກປະເທດ ແລະ ຈະເປັນຕະຫຼາດສະພັດ ເປັນ économique de guerre ຕໍ່ໄປ. ຝຣັ່ງເສດຈະເລີ່ມຕົ້ນສົ່ງເສີມການທະຫານນີ້ ໃຫ້ຢູໂຣບເຂັ້ມແຂງທຽບເທົ່າກັບນາໂຕ ກັບອາເມລິກາ ຈະໄລ່ຫຼັງອາເມລິກາກໍຕາມ ແຕ່ວ່າຕ້ອງຢືນຢັດ. ນີ້ ຣັດເຊຍໃນຕອນນີ້ຍ່ຳແຍ່ແລ້ວ ບໍ່ເຂົ້າຄາຍບໍ່ອອກແລ້ວ ຊິມາຕີຢູໂຣບບໍ? ເອົານິວເຄລຍມາຂົ່ມຂູ່ບໍ? ຖ້າຝຣັ່ງເສດມີຫຳຫັ້ນນະ ບໍ່ຕ້ອງຢ້ານ ບໍ່ຕ້ອງກົວ. ຄົນຝຣັ່ງເສດມັນຢາກຍຶກໜ້າຖອຍຫຼັງ ພວກຄອມເມັນເຕເຕີທັງຫຼາຍນັ້ນ ກໍເວົ້າເຂົ້າຂ້າງຣັດເຊຍແຕ່ກ່ອນຫັ້ນ ພວກນີ້ຍັງຖອຍໜ້າຖອຍຫຼັງຢູ່. ແຕ່ວ່າດຽວນີ້ ກະແສຂອງມາກຣົງນັ້ນບໍ່ສົນພວກນີ້ ຜ່າໄປເລີຍ ຝືນໄປເລີຍ ຈັດການໄປເລີຍ. ສຸດທ້າຍມາກຣົງກໍຊະນະເລື່ອງຄວາມຄິດຄວາມເຂົ້າໃຈ. ນີ້ແຫຼະ ແຕ່ກ່ອນມາກຣົງກໍຢູ່ໃນທ່າອ່ອນແອແບບຍ້ອນວ່າ ການເມືອງຝຣັ່ງນັ້ນມັນເປັນການເມືອງຖອຍຫຼັງ ການເມືອງຄົດແບບໂຕລິນ. ດຽວນີ້ອອກຈາກກະດອງມາແລ້ວ ອອກຈາກກະລາມາແລ້ວ. ຝຣັ່ງກ້າຕັດສິນໃຈອອກຈາກກະລາ ແທນທີ່ຈະຫວັງເພິ່ງແຕ່ອາເມລິກາ ແທນທີ່ຈະໃຫ້ຜູ້ອື່ນໄປຕາຍແທນ ຝຣັ່ງເສດກໍຕ້ອງເສຍສະຫຼະ ເພື່ອຄວາມກ້າວໜ້າ ເພື່ອອະນາຄົດ. ນີ້ເປັນອິນິຊຽຕິບທີ່ດີ ເປັນອິນິຊຽຕິບທີ່ມອງການໄກ. ເສດຖະກິດມັນກໍມານຳສົງຄາມ. ອາເມລິກາເຂົາຈະເລີນ ເຂົາຮັ່ງມີ ຍ້ອນເຂົາຜະລິດອາວຸດ. ປະເທດໃດເຮັດສົງຄາມກໍມາຊື້ນຳເຂົາ. ທຸກປະເທດມາຊື້ອາວຸດນຳເຂົາ. ເຫັນບໍ່? ອັນນີ້ສຳຄັນເດ້ພີ່ນ້ອງ. ຕອນນີ້ຣັດເຊຍນັ້ນຍ່ຳແຍ່ຢູ່ບ່ອນໃດ? ມື້ວານນີ້ຂ້າພະເຈົ້າໄປເບິ່ງຢູ່ໃນປະກອບ ຢູ່ໃນໂດເນັດ ຢູ່ໃນລູຮັນ ການສູ້ລົບ ແມ່ນ ຕຽມສ້າງຍົນລົບລຸ້ນໃໝ່ ຣາຟານ ຮ່ວມກັບເຢຍລະມັນ ແລະ ເອສປາຍ. ປາກົດວ່າ F-16 ກັບມິຣາຈ ສາມາດບິນເຂົ້າໄປຖະຫຼົ່ມແນວໜ້າຢູ່ໃນດິນແດນຣັດເຊຍ. ຣັດເຊຍຕອບໂຕ້ບໍ່ໄດ້. ຍິງປືນມາກໍບໍ່ຮອດ. ແຕ່ວ່າຢູເຄຣນສາມາດຂົນອາວຸດໄປຖະຫຼົ່ມຢູ່ຊາຍແດນ ເຂົ້າໄປໃນດິນແດນຣັດເຊຍໄດ້. ທ້າວຣັດເຊຍກໍຂູ່ຕັ້ງຊິໃຊ້ນິວເຄລຍຢູ່ນັ້ນແຫຼະ. ຢູໂຣບເຂົາກໍປະຊຸມກັນ ເຂົາກໍເປັນເອກະສັນວ່າເຂົາຈະເຮັດຫຍັງ. ແຕ່ເຂົາກໍເວົ້າຂ່າວໃຫ້ໄປແບບໜຶ່ງ ເລື່ອງຈິງມັນເປັນອີກແບບໜຶ່ງ. ຕໍ່ໄປເຂົາຊິໄປປະຊຸມຢູ່ອັງກິດອີກ. ເຂົາຈະໝູນວຽນໄປປະຊຸມ. ເຈົ້າເບິ່ງແມ ພາຍໃນເດືອນໜຶ່ງ ກອງປະຊຸມຈັກເທົ່າໃດຄັ້ງເຂົາຈັດກັນຂຶ້ນມາ. ເຂົາເຄື່ອນໄຫວ. ປະທານຢູໂຣບກໍແຂງກ້າວຂຶ້ນມາ. ນາໂຕກໍແຂງກ້າວຂຶ້ນມາ. ຝຣັ່ງເສດກໍແຂງກ້າວຂຶ້ນມາ. ເຢຍລະມັນກໍແຂງກ້າວຂຶ້ນມາ. ທຸກປະເທດແຂງກ້າວຂຶ້ນມາ. ແຜ່ນດິນໄຫວໃນພະມ້າ ຕຶກຢູ່ໄທຖະຫຼົ່ມ ແຕ່ຂະເໝນຕາຍເຍອະທີ່ສຸດ. ອໍ ໄມ່ຮູ້ນະ ຈັກຂະເໝນຈັກໃຜບໍ່ຮູ້. ທີ່ໃຜຕາຍກໍຄືກັນຫັ້ນແຫຼະເນາະ. ຄົນແຮງງານຕາຍກໍບໍ່ຕ້ອງໄປໂທດເຂົາເນາະ. ເຮົາບໍ່ຕ້ອງຈຳແນກເຊື້ອຊາດຂະໜາດນັ້ນເດີ້. ຣັດເຊຍກໍຜະລິດອາວຸດ ຜິດໂລດ. ຣັດເຊຍຢາກຜະລິດຜະລິດໂລດ, ຢາກຍິງນິວເຄລຍກໍຍິງໂລດ, ໃຫ້ຍິງໂລດ. ຜູ້ເສຍຫາຍກໍແມ່ນຣັດເຊຍນັ້ນແຫຼະ. ຕອນນີ້ຊິຕາຍແລ້ວ, ຕັ້ງແຕ່ກ່ອນອອກຂ່າວໂຄສະນາວ່າຈັ່ງໃດ? ອອກຂ່າວໂຄສະນາວ່າຈັ່ງໃດ? ຣັດເຊຍບໍ່ມີກະດິກກະເດືອມເລື່ອງການລົງໂທດທາງເສດຖະກິດ. ດຽວນີ້ມາຂໍໃຫ້ເຂົາຢຸດ, ຂໍໃຫ້ເຂົາຢຸດລົງໂທດເສດຖະກິດ. ວ່າບໍ່ກະດິກກະດຽມບໍ? ມີຂ່າວຢູ່ໃນປະເທດໄທບາງຊ່ອງ ເຍາະເຍີ້ຍເຊເລັນສກີ, ຍັງກ້າສະເໜີ, ຍັງກ້ານັ້ນກ້ານີ້. ຊ່ອງໄທຊ່ອງໜຶ່ງນັ້ນແຫຼະ, ຊ່ອງດຽວນັ້ນແຫຼະ ເວົ້າແບບນັ້ນຫັ້ນນະ. ຂ້າພະເຈົ້າກໍເລີຍບໍ່ເບິ່ງ. ແຕ່ບໍ່ແມ່ນລັດຖະບານເດ້ຊ່ອງນັ້ນນະ, ຕໍ່ຕ້ານລັດຖະບານເດ້ຊ່ອງນັ້ນ. ຊ່ອງນັ້ນແຫຼະ, ຊ່ອງດຽວນັ້ນແຫຼະ ເວົ້າແບບນັ້ນຫັ້ນນະ. ເຍາະເຍີ້ຍເຊເລັນສກີ, ເຍາະເຍີ້ຍເຂົາ, ຫົວຂວັນເຂົາ. ມັນບໍ່ຖືກໂຕເອງ ບໍ່ຮູ້ຈັກ. ບັກນັ້ນນະເຍາະເຍີ້ຍຕັ້ງແຕ່ໝູ່ບັກນັ້ນ, ບັກດຽວນັ້ນແຫຼະ. ກໍແມ່ນໃຜຂໍໃຫ້ຢຸດສົງຄາມ? ອາເມລິກາບອກໃຫ້ຢຸດສົງຄາມ, ເຂົາໃຫ້ຢຸດ ເພາະເຂົາເຫັນວ່າບໍ່ເປັນທຳ, ເຂົາເຫັນວ່າຄົນຕາຍຫຼາຍ. ຣັດເຊຍກໍຂໍຢຸດສົງຄາມຄືກັນ, ຂໍຢຸດ ແຕ່ຢາກໃຫ້ປົດອາວຸດ. ໄປສະເໜີໃຫ້ອາເມລິກາມາໃຫ້ຂໍຢຸດ. ຣັດເຊຍສະເໜີໃຫ້ອາເມລິກາມາຂໍຢຸດສົງຄາມ, ແຕ່ໃຫ້ຢູເຄຣນປົດອາວຸດ, ໃຫ້ຕ່າງປະເທດບໍ່ຊ່ວຍເຫຼືອຢູເຄຣນ, ແຕ່ໂຕເອງນຳໄປຂົນເອົາທະຫານເກົາຫຼີເໜືອມາ. ຄັນເຈົ້າໄປເອົາເກົາຫຼີເໜືອມາ, ຢູເຄຣນກໍເປັນປະເທດເອກະລາດ, ເຂົາຊິເອົາປະເທດໃດມາກໍໄດ້. Sanction ການດຳເນີນລົງໂທດ, ລົງໂທດປູຕິນຕໍ່, ເອົາທະຫານປະເທດໃດມາກໍໄດ້, ຢູເຄຣນຂໍປະເທດໃດມາກໍໄດ້ນະ. ບາງຄັ້ງນີ້ ຢູເຄຣນອາດຈະໄປຂໍປະເທດໄກໆພຸ້ນ. ມີປະເທດໃດໄກໆ? ອາດຈະໄປຂໍປະເທດໃດປະເທດໜຶ່ງທີ່ໄກໆ ເປັນພັນທະມິດຂອງຢູເຄຣນຕໍ່ໄປ, ທີ່ບໍ່ມີບັນຫາເລື່ອງຄືຢູໂຣບນີ້. ເຂົາຈະໄປຂໍກໍໄດ້ເດ້, ເຂົາໄປຈ້າງມາກໍໄດ້ເດ້. ນີ້ ປະເທດຍາກຈົນບາງປະເທດນີ້ເຫັນເງິນເຂົາເອົາໂລດເດ້. ຢູເຄຣນກໍເຮັດໄດ້ຄືກັນ. ຢູເຄຣນສາມາດຕໍ່ລອງກັບ ບໍ່ມີບັນຫາຫຍັງ, ຈະໄປຂຸດຢູ່ໃສກໍໄດ້. ອາເມລິກາໄປຂຸດຢູ່ໃສກໍໄດ້, ເຂົາມີທະຫານປະຈຳຢູ່ຫັ້ນແລ້ວ. ເຂົາຊິໄປຂຸດຢູ່ກຣີນແລນກໍໄດ້, ເຂົາກະຈ່າຍເງິນ, ເຂົາບໍ່ໄດ້ໄປເອົາລ້າ. ເຂົາຊິໄປຂຸດອີ່ຫຍັງ? ຄັນອາເມລິກາໄປຢູ່ຫັ້ນດີບໍ່? ດີ. ຈີນກໍຈະມາໃກ້ບໍ່ໄດ້. ຂ້າພະເຈົ້າພ້ອມເດ້ໂຕນີ້ເດ້, ບໍ່ແມ່ນເອົາເດ້, ໄປຊ່ວຍກຣີນແລນເດ້. ກຣີນແລນກໍຈະຈະເລີນ. ແຖວນັ້ນຣັດເຊຍກໍຈະມາໃກ້ບໍ່ໄດ້, ຈີນກໍຈະມາໃກ້ບໍ່ໄດ້. ເຫັນບໍ່? ເຂົາກໍຕ້ອງການອາເມລິກາຢູ່ດີນັ້ນແຫຼະ ຢູ່ແຖວນັ້ນ. ແຕ່ວ່າມັນເປັນການເມືອງຊື່ໆເດີ, ເປັນການເມືອງຊື່ໆ. ເລື່ອງອາເມລິກາໄປຢູ່ຫັ້ນ ຂ້າພະເຈົ້າພ້ອມ, ເພາະວ່າອາເມລິກາມີຄວາມສາມາດທີ່ຈະຕໍ່ຕ້ານຣັດເຊຍໄດ້. ຂະໜາດການາດານີ້ມັນເປັນປະເທດໃຫຍ່ໄພສານ, ກຳລັງປ້ອງກັນທາງເໜືອນີ້ນະ, ການາດາກໍຍັງຕ້ອງການອາເມລິກາເດ້. ອັນນີ້ສຳຄັນເດ້ພີ່ນ້ອງ, ມັນກວ້າງໃຫຍ່ໄພສານເດ້ ດິນແດນອາເມລິກາ ການາດານີ້. ຝຣັ່ງເສດຮ່ວມກັນຈະສົ່ງນັກວາງແຜນ 200 ນາຍຂອງທຸກປະເທດເຂົ້າຢູເຄຣນ. ອັນນີ້ແມ່ນແນ່ນອນແຫຼະ, ເຂົາກະກຽມແລ້ວອັນນີ້, ເຂົາກະກຽມ. ໃນຕອນນີ້ເຮົາເຫັນແລ້ວວ່າ ຢູໂຣບເອົາໃຈໃສ່ ແຂງຂັນກວ່າເກົ່າ, ແຂງຂັນກວ່າຕັ້ງແຕ່ເລີ່ມຕົ້ນ. ຖ້າເຂົາເຮັດແບບນັ້ນຕັ້ງແຕ່ເລີ່ມຕົ້ນນະ, ຢູເຄຣນຈະບໍ່ຕົກລຳບາກແບບນີ້ໃດ໋. ຍ້ອນຫຍັງ? ຍ້ອນການເມືອງອາເມລິກາໃນເວລານັ້ນກໍບໍ່ຢາກໃຫ້ຣັດເຊຍລົ້ມສະຫຼາຍ. ຖ້າຣັດເຊຍລົ້ມສະຫຼາຍລົງໄປ, ອາວຸດນິວເຄລຍຈະແຜ່ຜາຍໄປທຸກບ່ອນທຸກທີ່. ອາເມລິກາເຂົາບໍ່ຢາກໃຫ້ຣັດເຊຍລົ້ມ, ເຂົາເຮັດສົງຄາມແບບຈົ່ງຣັດເຊຍໄວ້.